ຍສຸດໃຈຍິນດີ ບໍ່ໄດ້ມີຜູ້ຊ່ອຍ. ກະເຂົາກະມ້າງເຮືອນ ກະເອື້ອຍກະເຮັດອອກເລີຍຈາກເຮືອນນີ້ ເພາະວ່າເຮົາຢາກມ້າງເຮືອນຕົວນີ້ ເພາະວ່າຊາວບ້ານຫັ້ນນະ ບ້ານນັ້ນ ຍັງບໍ່ທັນໄດ້ເຮັດຫຍັງນະ ແບບຊຸມນຸມກັນຊື່ໆ ແບບຢູ່ໃນເຮືອນ ບໍ່ທັນໄດ້ເລີ່ມງານ ແບບມີຄົນທາງບ້ານນີ້ ເຂົາໝົດບ້ານເຂົ້າມາຖືຄ້ອນຖືສັງ ເຂົາວ່າຖ້າຜູ້ໃດບໍ່ກ່ຽວນີ້ອອກ ເຂົາວ່າເຮົາຊິຢາກມ້າງເຮືອນຫຼັງນີ້. ເຂົາຖາມຫຼາຍສິ່ງຫຼາຍຢ່າງວ່າ ເຂົາຖາມວ່າຈະອອກບໍ່ ແລ້ວເອື້ອຍຕັດສິນໃຈວ່າບໍ່ອອກ ແບບບໍ່ໄດ້ຄິດຢາກຮ້າຍເຂົາກໍບໍ່ ຂອບຄຸນພະເຈົ້າ ຕອນນັ້ນກໍຮ້ອງເພງເສີຍ. ຍັງຂາດເຂີນເນາະ ຢູ່ໃນຄຣິສຕະຈັກ ກະໄຟຟ້າກໍບໍ່ມີ ເພາະວ່າວິດຖ່າຍກໍບໍ່ມີ ກະເວົ້າກະອາຫານກິນກໍບໍ່ມີຄືກັນ ເພາະວ່າດິນກະບໍ່ມີອີ່ຫຼີ ເພາະວ່າດິນເຂົາຍຶດໝົດ ມີແຕ່ດິນໜ້ອຍດຽວຫັ້ນແຫຼະ ເຮົາເຮັດຮ່ວມກັນ ເຮັດກັບພີ່ນ້ອງ. ຄິດວ່າແບບບໍ່ແມ່ນຄິດແນວອື່ນ ຄິດໃນພະເຈົ້ານະ ແບບມີບໍ່ແຜນການຂອງພະເຈົ້າ ທີ່ພະເຈົ້າໃຫ້ຂ້ານ້ອຍຕ້ອງປະພໍ່ປະແມ່ເນາະ ຢູ່ທາງບ້ານ ຍາດຕິພີ່ນ້ອງ ຕ້ອງໄປຢູ່ປ່າກັບພີ່ນ້ອງ ກະຂອບຄຸນພະເຈົ້າ. ທຸກຄົນຢູ່ໃຕ້ພະຄຸນລິດອຳນາດຂອງພະເຢຊູຄຣິດເຈົ້າຕະຫຼອດໄປ. ມັດມານຊາຕານ ວິນຍານຊົ່ວ ມັດພະຍາ ກໍຂອບຄຸນພະເຈົ້າ ແຕ່ເອື້ອຍເຈີຫັ້ນນະ ຊ່ອຍເຮົາຕອນເຮົາປະສົບບັນຫາຄວາມຍາກລຳບາກເນາະ. ຂອບຄຸນພະເຈົ້າ ເຮັດໃຫ້ຂ້ານ້ອຍເຂົ້າໃຈພະເຈົ້າຫຼາຍຂຶ້ນຫັ້ນນະ ແບບໃຫຍ່ໃນພະເຈົ້າ. ໄປຢູ່ປ່າກະໄປຢູ່ພ້ອມກັບພີ່ນ້ອງ ກະຢູ່ຫັ້ນກະບໍ່ໄດ້ຄິດຫຍັງ ຄິດວ່າມ່ວນ ມ່ວນໃນພະເຈົ້າ ມ່ວນກະຢູ່ຮ່ວມກັນກັບພີ່ນ້ອງຜູ້ທີ່ເຊື່ອນະ ແບບຢູ່ບ້ານກະ ບາງທີກະເຂົາຂົ່ມເຫງ ເຂົາບໍ່ມີບ່ອນນະມັດສະການ ເຮົາກະນະມັດສະການພະເຈົ້າ ເພາະພະເຈົ້າບໍ່ຕ້ອງການວ່ານະມັດສະການວ່າຢູ່ບ່ອນໜຶ່ງບ່ອນໃດ ແຕ່ພະເຈົ້າຕ້ອງການເຮົາຕ້ອງນະມັດສະການໃນຈິດໃຈຂອງເຮົາ. ຂອບຄຸນພະເຈົ້າເນາະ ຕັ້ງແຕ່ພວກຂ້ານ້ອຍມາຍ້າຍຢູ່ປ່າຮ່ວມກັນກັບພີ່ນ້ອງ ກະພະເຈົ້າຈະຕຽມເວລາເນາະ ໄດ້ແມ່ນນະມັດສະການພະເຈົ້າຄູ່ມື້ ແບບແຕ່ວັນຈັນຈົນຮອດວັນທິດ ຈົນເຖິງດຽວນີ້ ຂອບຄຸນພະເຈົ້າ. ເຮົາເຮັດບ່ອນນະມັດສະການກ່ອນ ເພາະວ່າເຮົາຢູ່ຢູທູບ ແລ້ວເຮົາເຮັດເຮົານະມັດສະການຢູ່ຫັ້ນເລີຍ. ທີມງານອະທິຖານເຜືອກ ແບບເຖິງຈັ່ງໃດກະສູ້ນະ ແບບບໍ່ປະພະເຈົ້ານີ້ ແບບເຂົ້າໃຈພະເຈົ້າຫຼາຍຂຶ້ນ ໃຫ້ຕິດຕາມພະເຈົ້າ ແບບມີຄວາມເຊື່ອໃນພະເຈົ້ານີ້ແຫຼະ.